ມາເບິ່ງຄວາມຄືບໜ້າເນາະ. ຕອນນີ້ກະໃກ້ຊິແລ້ວແລ້ວເນາະ. ໂອ້ ສະເພາະວ່າມັນເບິດ ພວກເພິ່ນເສີມອັນນີ້ເນາະ ເສີມຂາວເສີມຕົງມັນ. ສະເພາະວ່າເບິດໄມ້ຫຼາຍ ນີ້ ມື້ນີ້ໃສ່ອັນນີ້ເນາະ. ໂອ້ ບໍ່ຕົງກັນຊ້ຳ ເບື້ອງໜຶ່ງຫຼຸດ ເບື້ອງໜຶ່ງໃຫຍ່ເນາະ. ຖືວ່າອັນນີ້ໃສ່ເສີມເນາະ ໂຕນີ້ເນາະ ໃສ່ເສີມ ແຕ່ມັນກະບໍ່ແຂງປານໃດດອກ. ໂອ້ ເສຍດາຍເດ້ ຢ້ານມັນກອງເນາະ ເພາະວ່າໃສ່ເພີ່ມ. ພໍດີໄມ້ເສັ້ນຂ້ອຍເບິດເລີຍ ຍັງເຫຼືອໄມ້ເສັ້ນບໍ່ຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຍັງເຫຼືອແປດໂຕນີ້ ໂຕນີ້. ໂຕນີ້ກໍບໍ່ຊື່ເນາະ ໄມ້ເສັ້ນນີ້ບໍ່ຊື່ ແຕ່ວ່າບັດມຸງມັນຊິຊື່ຫຼືບໍ່ ຖ້າເບິ່ງນຳກັນເນາະ ຕິດຕາມໄປນຳກັນ. ຈະເປັນລັອກໄກ່ເນາະ ອັນ ເບື້ອງໜຶ່ງຈະ ຂ້ອຍຊິເຮັດແບບນີ້ເນາະ ແຜນການຂ້ອຍ ເບື້ອງໜຶ່ງຂ້ອຍຊິເຮັດລັອກໄກ່ພໍ່ພັນປະສົມ ແລະ ເບື້ອງໜຶ່ງຂ້ອຍຊິເຮັດລັອກໝ່ອງຂັງໄກ່ ໄກ່ໄວລຸ້ນ ໄກ່ສາວ ໄກ່ຂຶ້ນໃໝ່ ໄກ່ນ້ອຍເນາະ ຈະເຮັດແບບນັ້ນເນາະ. ແຕ່ວ່າລັອກໃຫຍ່ເດ້ນີ້ ລັອກເປັນຫ້ອງນີ້ ຫ້ອງໜຶ່ງໃຫຍ່ໆເລີຍນີ້ເນາະ ຈະໄວ້ໄກ່ໄວລຸ້ນ ແລ້ວກະໄກ່ອາຍຸນ້ອຍ ແລ້ວໄກ່ພ້ອມອັນນີ້ນະ ເອີ້ນວ່າໄກ່ພ້ອມລ້ຽງເນາະ. ແລ້ວໄກ່ພໍ່ພັນກໍຊິເປັນລັອກປະມານນີ້ເນາະ. ຕົວນີ້ກໍໃສ່ເຄິ່ງ ຕອກໄມ້ເສັ້ນເບື້ອງນີ້ກໍເຮັດເປັນລັອກເນາະ ລັອກໜຶ່ງອາດຈະສາມຫ້ອງ ບາງທີກໍຈະເຮັດສອງຫ້ອງ ລັອກໜຶ່ງສອງ ອັນນີ້ລັອກ ໃນຫ້ອງໜຶ່ງອາດຈະເຮັດເປັນສາມລັອກ ຫຼືອາດຈະເຮັດເປັນສອງລັອກເນາະ. ກໍຖ້າຕິດຕາມເບິ່ງນຳກັນເນາະ ວ່າມັນຊິໄດ້ລັອກແບບໃດເນາະ ເພາະວ່າຫ້ອງກໍໃຫຍ່ເຕີບ. ຄັນຊິເຮັດສາມລັອກຕໍ່ຫ້ອງໜຶ່ງ ມັນກໍຊິນ້ອຍໂພດເນາະ ມັນຊິນ້ອຍໂພດ ແລ້ວມັນກໍຈະບໍ່ ມັນບໍ່ມີພື້ນທີ່ບ່ອນມັນຢູ່ ໝ່ອງອອກກຳລັງກາຍເນາະ ແລ້ວກໍໃຫ້ມັນມີເດີ່ນນີ້ໃຫ້ມັນຍ່າງເນາະ. ຄັນເຮັດສອງຫ້ອງຕໍ່ລັອກໜຶ່ງນີ້ ບໍ່ແມ່ນ ຫ້ອງໜຶ່ງຕໍ່ສອງຫ້ອງນີ້ ພໍດີງາມເນາະ ເພາະວ່າມາ ລັອກມັນກໍໃຫຍ່ເຕີບເນາະ ສອງ ສີ່ ຫົກ ແປດ ພໍດີແປດລັອກ. ແຕ່ຖ້າເຮັດເປັນລັອກນ້ອຍເນາະ ກໍພໍດີຫ້ອງໜຶ່ງສາມລັອກ ກໍພໍດີ ສອງ ສີ່ ພໍດີ 12 ເນາະ ມັນຖືກຢູ່ 12 ລັອກ. ແຕ່ເບື້ອງນີ້ຂ້ອຍຊິເຮັດເປັນຫ້ອງໃຫຍ່ໆເລີຍເນາະ ນີ້ ຕົວນີ້ຕອກແອບນີ້ເລີຍ ແລ້ວເຮັດປະຕູເຂົ້າໝ່ອງດຽວເນາະ. ບາງທີອາດຈະເຮັດປະຕູສອງເນາະ ປະຕູສອງຫ້ອງ ເບື້ອງນີ້ຫ້ອງໜຶ່ງ ປະຕູເບື້ອງໜຶ່ງ ແລ້ວກໍນອກຫັ້ນເບື້ອງໜຶ່ງເນາະ. ແລະເບື້ອງນີ້ຈະເປັນເດີ່ນເນາະ ເດີ່ນນ້ອຍ ແຕ່ນີ້ມານີ້ເນາະ. ກະຝາກຕິດຕາມນຳກັນພີ່ນ້ອງ ຜູ້ໃດມັກໄກ່ຕີເນາະ ເອົາໄປພັດທະນາ ກະບໍ່ມີໄກ່ ສາມາດຕິດຕໍ່ໄດ້ເນາະໃນອະນາຄົດ. ແຕ່ຊ່ວງນີ້ກະຍັງມີຢູ່ ແຕ່ມີບໍ່ຫຼາຍເນາະ ກຳລັງພັດທະນາຢູ່. ໂອ້ ມັນຈະເປັນໄມ້ອັນນີ້ ໄມ້ປາດລົມ. ມື້ແລງນີ້ໜ້າຈະສຳເລັດ ມື້ແລງ. ໂອເຄ ຝາກຕິດຕາມເດີພີ່ນ້ອງ.